ລາຍການຕໍ່ໄປເນາະ ກໍແມ່ນຂໍເຊີນທ່ານ ລຸນ ສິງຍະວົງ ປະທານສະມາຄົມຊາວພຸດລາວຂອງພວກເຮົາ ຂຶ້ນມາກ່າວຄຳປາໄສເນາະ ຂໍເຊີນ. Next, we welcome the president of our Laos Buddhist Temple, Mr. Sayavong. ຂໍກາບຮຽນນະມັດສະການຍາທ່ານ ບົວແກ້ວ ແສງສຸລິຍາ ປະທານອົງການບໍລິຫານຄະນະອົງການສົງລາວອາເມລິກັນ, ເຈົ້າອະທິການວັດລາວພຸດທະວະພາວະນາ. ຂໍນະມັດສະການຍາທ່ານ ແລະ ພະອາຈານທຸກອາດທຸກອົງ. ຂ້ານ້ອຍ ພໍ່ອອກ ລຸນ ສິງຍະວົງ ພ້ອມດ້ວຍຄະນະກຳມະການບໍລິຫານ ມີຄວາມຮູ້ສຶກດີໃຈ ແລະ ຂໍຂອບໃຈເປັນຢ່າງສູງ ທີ່ຍາທ່ານ ແລະ ພະອາຈານທຸກໆອົງ ທີ່ໄດ້ເສຍສະຫຼະເວລາອັນມີຄ່າ ໄດ້ເຂົ້າມາຮ່ວມໃນງານບຸນຂອດສິນ. ອີກສິ່ງໜຶ່ງທີ່ພວກຂ້ານ້ອຍມີຄວາມຊື່ນຊົມຍິນດີ ກໍຄືໄດ້ມີໂອກາດຕ້ອນຮັບອົງການຄະນະສົງມາຮ່ວມປະຊຸມປະຈຳປີ 2017 ຢູ່ທີ່ວັດຂອງພວກຂ້ານ້ອຍເປັນຄັ້ງແລກ. ໃນໄລຍະມີງານໃຫຍ່ສອງງານທີ່ພວກຂ້ານ້ອຍໄດ້ຈັດຂຶ້ນ, ຖ້າຫາກວ່າມີສິ່ງໃດຂາດຕົກບົກຜ່ອງ ເຊັ່ນການຕ້ອນຮັບ, ການທີ່ພັກພາອາໄສ ແລະ ອາຫານການກິນ, ຈົ່ງໄດ້ໂປດກະລຸນາອະໄພໃຫ້ພວກຂ້ານ້ອຍດ້ວຍເຖີດ. ສິມ ຂ້ານ້ອຍຢາກຂໍອະທິບາຍໃນການສ້າງສິມຫຼັງນີ້ເນາະ. ສິມຫຼັງນີ້ໄດ້ສ້າງຂຶ້ນມາແຕ່ເດືອນອອກັສ ວັນທີ 6 ປີ 2014 ມີຜູ້ອອກແຕ່ງແບບແຜນ ຊື່ເພິ່ນວ່າຊາຍໜຸ່ມລາວທີ່ມີຊື່ວ່າທ່ານ ແກ້ວອຸລາ ຊະນະວົງ. ຄ່າແຕ້ມແຜນຕຶກຕົກເປັນເງິນ 11,700 ແຕ່ວ່າຜູ້ກ່ຽວຂໍຮັບເອົາພຽງຕັ້ງແຕ່ 3,200 ສ່ວນທີ່ເຫຼືອ 5,800 ເພິ່ນຂໍມອບໃນການສ້າງສິມເລີຍ. ອັນນີ້ກໍຂໍສັນລະເສີນນ້ຳໃຈທີ່ວ່າລູກຄົນລາວເນາະ ຈົບປະລິນຍາຕີໃນການເປັນອາຄິເຕັກ ແຕ່ວ່າຊັ້ນຊະ ໄດ້ອອກແບບໃຫ້. ອັນນີ້ກໍຂໍຂອບອົກຂອບໃຈ ແຕ່ວ່າທ່ານ ແກ້ວອຸລາ ຊະນະວົງ ນັ້ນກໍແມ່ນພໍ່ແມ່ເຊື້ອສາຍເພິ່ນກໍເກີດຢູ່ບ້ານສີໄຄເນາະ ແຕ່ວ່າເພິ່ນເອງມາເກີດຢູ່ເມືອງອາເມລິກາທີ່ລັດເທັກຊັສນັ້ນນະ ແຕ່ເພິ່ນກໍບໍ່ໄດ້ມາຮ່ວມນຳມື້ນີ້ ກໍເປັນໜ້າເສຍໃຈເນາະ. ບາດນີ້ຜູ້ເຮັດອອກແບບລວດລາຍຕ່າງໆ ກໍຄືວ່າ ໂອ້ ຂໍໂທດໜ້ອຍ ທີ່ຜູ້ສ້າງ ຄືວ່າພວກຄອນແທຣັກເຕີຮັບເໝົາກໍ່ສ້າງສິມຫຼັງນີ້ ກໍແມ່ນທ່ານ ສີປະເສີດ ໂລວັນ ເປັນຜູ້ສ້າງເທົ່ານັ້ນ. ອັນເພິ່ນກໍເປັນໄທ ລູກເຂີຍໄທບ້ານຫອມເນາະ ຄືວ່າເພິ່ນກໍໄດ້ມາຮ່ວມນຳມື້ນີ້ຄືກັນ ທັງທ່ານປະເສີດນີ້. ບາດນີ້ຜູ້ເຮັດອອກ ເຮັດລວດລາຍຕ່າງໆ ເຮັດລູກຈິງ ແລະ ເປັນຮູບນາກທັງໝົດອ້ອມສິມ ການເອບທຸກສິ່ງທຸກຢ່າງ ແມ່ນຍາພໍ່ແອ ຫຼືວ່າພະອາຈານບຸນລ້ຳ ພິມມະສອນ ເປັນຜູ້ອອກແບບທັງໝົດນີ້ນະ. ການສ້າງສິມຫຼັງນີ້ໄດ້ເສັດສິ້ນລົງໃນວັນທີ ເດືອນອາກົດ ວັນທີ 20 2017 ເປັນລາຄາກໍ່ສ້າງທັງໝົດ 444,167 ກັບ 87 ເຊັນເທົ່ານັ້ນ. ປັດໄຈສ່ວນໃຫຍ່ໃນການສ້າງສິມຫຼັງນີ້ ແມ່ນໄດ້ມາຈາກພີ່ນ້ອງຊາວພຸດທັງເກົ້າຕົວເມືອງທີ່ຢູ່ໃນລັດແຄນຊັສ. ນອກນັ້ນກໍຍັງມີພີ່ນ້ອງຢູ່ຕ່າງລັດຕ່າງເມືອງຕ່າງປະເທດ ໄດ້ສົ່ງປັດໄຈມາອຸປະຖຳຄ້ຳຊູວັດຂອງພວກຂ້ານ້ອຍ. ດ້ວຍເຫດນີ້ຂ້ານ້ອຍກໍຂໍຂອບອົກຂອບໃຈນຳທຸກທ່ານທີ່ວ່າໄດ້ມີການເສຍສະຫຼະອຸ້ມຊູວັດວາອາຮາມຂອງເຮົາດ້ວຍດີຕະຫຼອດມາ. ພວກຂ້ານ້ອຍກໍບໍ່ຂໍຫຼົງລືມ, ຫວັງວ່າໃນໂອກາດຕໍ່ໄປກໍຈະມີການສ້າງສາຕື່ມຢູ່, ໂດຍສະເພາະແມ່ນກຸຕິຫຼັງໃໝ່ຂອງຂ້ານ້ອຍ. ອັນນີ້ເປັນແຜນການຕໍ່ໄປຂອງຄະນະກຳມະການຊຸດຕໍ່ໄປ. ໃນວາລະສຸດທ້າຍນີ້ ຂ້ານ້ອຍບໍ່ມີສິ່ງໃດຈະຕອບແທນບຸນຄຸນ ນອກຈາກໃຫ້ຍາທ່ານ ແລະ ພະອາຈານທຸກອົງ ຈົ່ງໄດ້ຮັບແຕ່ຄວາມສຸກຄວາມຈະເລີນ ປະກອບໄປດ້ວຍພອນໄຊ ຄືທັງສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ທຸກໆອົງດ້ວຍເຖີດ. ຂ້ານ້ອຍຂໍຂອບໃຈ. Ladies and gentlemen, welcome to the grand opening ceremony, meditation of temple. Our corporation name is Lao Buddhist Association of Kansas, or Lao Buddhist Temple. It was established on 2 on October 1981. We are a non-profit organization. We all volunteer to work without pay. I have served 12 years at Buddhist Lao Temple. Since 2006 until present. After 10 years, Lao Buddhist Temple has been grow up greatly in numbers of worshippers. We start to build this building on August 2014 and completed on August 17, 2017. It cost 444,164 and 87 cents. This building is designed by Lao architect Mr. Keola Sanawong. The contractor is Mr. Sipase Lowan. Our income comes from our dedicated members and other supporters in our community. Your generous support and donation is very deeply appreciated and leave a long-lasting legacy for our children and for our future generation. This temple will also provide a meaningful purpose to retain our Laotian culture. Thank you for your time to attend this event and wishing you all the best. Thank you. ຂໍຂອບໃຈນຳທ່ານປະທານ ລຸນ ສີຍະວົງ ທີ່ວ່າໄດ້ຂຶ້ນມາກ່າວຄຳປາໄສ. ຂອບໃຈນຳຍາດຕິພີ່ນ້ອງ ແລະ ແຂກຜູ້ມີກຽດທີ່ວ່າມາຮ່ວມ.